ແຕ່ຍ່າງໄປຕະຫຼາດກໍບໍ່ໄດ້ໃກ້ເນາະ. ແມ່ນ. ຄວາມຢູ່ຄວາມກິນມາຢູ່ ເມື່ອຍເຮັດເດນີ້. ມານີ້ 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 ມານີ້. ຍ່າງໄປເບິ່ງດູ. ເບິ່ງອັນໃດ? ເປັນໄງ? ຢາກໄປເບິ່ງ ຍ່າງໄປເບິ່ງດູ. ໂສ້ສະເຕີກະເບິດ. ຄ່ອຍໄດ໋ ຄ່ອຍໄດ໋. ໂອ້ ຮະ ກັບທັກທາຍສະບາຍດີເດີເນາະ ພີ່ໆນ້ອງໆ ພາຍໃນ ແລະ ຕ່າງປະເທດ. ມື້ນີ້ກໍບ່າວຄຳມາສົ່ງລົດພີ່ນ້ອງເອີຍ. ອັນນີ້ກໍຄືມາສົ່ງລົດລຸງໃໝ່ເນາະ ເພາະວ່າຫຼັງຈາກທີ່ວ່າສ້ອມມື້ວານນີ້ຖືວ່າສຳເລັດແລ້ວພີ່ນ້ອງເອີຍ ກໍຖືວ່າແລ້ວໄປພາກສ່ວນໜຶ່ງເນາະ. ເພາະວ່າໜຶ່ງມາກໍຄືທຸກຄົນຮູ້ຈັກເນາະ ບ່າວຄຳກໍບໍ່ໄດ້ລ່ຳບໍ່ໄດ້ລວຍເນາະ ກໍໄດ້ຈົກເງິນສ່ວນຕົວ. ຕອນແລກວ່າຄາດວ່າຄ່າສ້ອມລົດນີ້ຕົກຢູ່ປະມານ 850,000 ເນາະ ຫຼືວ່າລ້ານໜຶ່ງ ປະມານນີ້. ແຕ່ວ່າບັດນີ້ເຮົາມາເບິ່ງຕົວຈິງແລ້ວ ທາງບ່າວຄຳກໍເງິນບໍ່ພໍແດ່ພີ່ນ້ອງເອີຍ ກໍເລີຍໄປຊື້ອາໄຫຼ່ບາງສ່ວນທີ່ວ່າ ພາກສ່ວນທີ່ວ່າຈຳເປັນທີ່ວ່າເຮົາພໍໄດ້ໃຊ້ເນາະ. ເປັນໂສ້ສະເຕີກໍຫ້ຽນຈົນເໝິດພຸ້ນ. ບ່າວຄຳແລ່ນມານີ້ເກືອບບໍ່ລອດພີ່ນ້ອງ. ມາຮອດສີ່ແຍກໄຟແດງ ຈະວ່າເຂົາແນມເບິ່ງເປັນແຖວເລີຍ. ເຂົາແນມເບິ່ງເປັນແຖວເລີຍ. ອັນນີ້ສົກໜ້າເນາະ ສົກໜ້າກໍແມ່ນວ່າຕາຍ. ຈະວ່າມາຫາໂກບໜ້າ ບັງໂຄນໜ້າ ຈົນລູນຈົນລອກ ຈົນແຕກ ຈົນຫ້ຽນນະ. ຖືວ່າການໃຊ້ງານໜັກພີ່ນ້ອງ. ແລ້ວກໍເຮົາກໍຖືວ່າຊ່ອຍຊ່ຳທີ່ເຮົາຊ່ອຍໄດ້ພີ່ນ້ອງ ພາກສ່ວນທີ່ເຮົາຊ່ອຍໄດ້ເນາະ ກໍຖືວ່າກໍພໍຂີ່ໄດ້ໄປໄດ້. ກໍຂາດແຕ່ວ່າຍັງແຕ່ອັນນັ້ນພີ່ນ້ອງ ຍັງແຕ່ໂສ້ສະເຕີເນາະ ທີ່ວ່າເວລາເຮົາບືນຄ້ອຍບືນໜັກ ບືນຄ້ອຍບືນໜັກແລ້ວມັນຊິຕະລູດເນາະພີ່ນ້ອງເອີຍ. ກໍຖືວ່າໄດ້ແຕ່ຊ່ຳນີ້. ກໍລໍແຕ່ຖ້າທາງພໍ່ບ້ານພີ່ນ້ອງເອີຍ ລໍຖ້າທາງພໍ່ບ້ານເພິ່ນມາແລ້ວກໍຊິພາກັນເຂົ້າໄປເນາະ. ແຕ່ວ່າພວກເຮົາບໍ່ໃຫ້ເພິ່ນຮູ້ເນາະ ຕາມທີ່ວາງແຜນໄວ້ວ່າຊິຕົວະເພິ່ນວ່າລົດສ້ອມບໍ່ໄດ້ລຸງໃໝ່ ເພິ່ນຊິວ່າຈັ່ງໃດເນາະ. ລໍຕິດຕາມນຳກັນພີ່ນ້ອງ. ມາແລ້ວໃດ໋ ມາແລ້ວໃດ໋ ພໍ່ບ້ານມາແລ້ວໃດ໋. ກໍດຽວຈະອອກມາຖ້າແລ້ວໃດ໋. ວ່າຄິດວ່າຈະມາຖ້າແລ້ວວ່າ. ມາຮອດແຕ່ດົນບໍ່? ຫວ່າງໜຶ່ງນີ້ນະ. ເດີ ໄດ້ເຂົ້າໄປເລີຍບໍ່? ໃຫ້ລາວພໍໄດ້ໃຊ້. ຈະໃຫ້ລາວພໍໄດ້ຂີ່ກະຕຸກກະຕາເນາະ. ດຽວເຮົາຈຶ່ງຄ່ອຍພະຍາຍາມສ້ອມໄປເທື່ອເລັກເທື່ອນ້ອຍເອົາ. ເຈົ້າ ໄດ້ເງິນໄດ້ຄຳແລ້ວ ແນວນັ້ນນະ. ໄປ ເຂົ້າໃນພຸ້ນລະ ທາງເຂົ້າເຮືອນລະ. ໂອ້ ຢູ່ບໍ່ເຮືອນ? ສະບາຍດີ ສະບາຍດີ. ໄປປິດເພງກ່ອນດູ ດຽວຕິດລິຂະສິດອີກ. ເກີຍ ເປັນຈັ່ງໃດ ເຮັດຈັ່ງໃດ ແປງບໍ່ໄດ້ເດ້. ບໍ່ໄດ້ ເຮັດຈັ່ງໃດ? ຮະ? ຈັ່ງວ່າ ອັນນີ້ກໍໄດ້. ແລ້ວແລ້ວເນາະ ບໍ່ມີລົດໃຊ້ບາດນີ້. ບໍ່ມີລົດໃຊ້ຫັ້ນແຫຼະ. ມີແຕ່ຍ່າງໄປຕະຫຼາດກໍບໍ່ໄດ້ໃກ້ເນາະ. ແມ່ນ. ຄວາມຢູ່ຄວາມກິນມາຢູ່ ເມື່ອຍເຮັດເດນີ້. ມານີ້ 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 ມານີ້. ຍ່າງໄປເບິ່ງດູ. ເບິ່ງອັນໃດ? ເປັນໄງ? ຢາກໄປເບິ່ງ ຍ່າງໄປເບິ່ງດູ. ທາງໃດອັນປະ ຍ່າງໄປເບິ່ງອີກ ລາງເທື່ອເຫັດໂຜ່ມາ. ໂອ້ ໂອ້ ຢູ່ດີມີແຮງ. ເປັນໃດ? ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຕ້ອງດູ ຕ້ອງຕິດມັນນະ ມັນກໍບໍ່ຢາກຄັກໃດ ຄືເຮົາເວົ້ານະ ບໍ່ຢາກລອຍ ມັນລົດເກົ່າຫຼາຍລະ. ແມ່ນ ແມ່ນບໍ່ລົດເຈົ້າ? ແມ່ນແຫຼະ. ເປັນລົດຕິດໄດ້ບໍ່? ມັນເກົ່າແຮງລະ ວ່າມາຫາຜູ້ເຈົ້າຕິດບໍ່ໄດ້ ເຮົາຂີ່ມາຈົນຮອດພີ້. ຂີ່ຂຶ້ນເບິ່ງເນາະ ຂີ່ຂຶ້ນເບິ່ງເນາະ. ໂສ້ສະເຕີກະເບິດ. ຄ່ອຍໄດ໋ ຄ່ອຍໄດ໋. ໂອ້ ຄັກໆໆໆ ຂະໜາດເລີຍ. ໄປເລີຍເນາະ. ຄັກໆໆໆ ອັນນັ້ນເສື້ອລະປະໄວ້ນັ້ນແຫຼະ ປະໄວ້ເຮົາຫັ້ນແຫຼະ. ເສື້ອເຮົາເອົາຮອງມານັ່ງ. ໄປ ເຂົ້າໄປລົມດຽວຢູ່ໃນພຸ້ນລະ. ຢຽບສະເຕີແລ້ວບາດນີ້. ຈ້ະ ພີ່ນ້ອງເອີຍ ກໍຄືບ່າວຄຳເວົ້າແຫຼະເນາະ ເຮົາກໍເຮັດຊ່ຳພໍແກ້ໄຂ ຄັນວ່າຊິໃຫ້ຄືລົດໃໝ່ມັນກໍບໍ່ຄືລະ ມັນລົດເກົ່າ ຖືວ່າລົດເກົ່າຫຼາຍແລ້ວ. ອັນນີ້ລະແມ່ນວ່າ ປາຍປີລະ ໂສ້ສະເຕີກໍແມ່ນວ່າບໍ່ໄດ້ແລ້ວ. ໄດ້ປ່ຽນໄປແລ້ວ. ກໍມີແຕ່ວ່າພີເພາະໄດ້ເງິນໄດ້ທອງລະ ເຮົາກໍຈຶ່ງຊິອັນນັ້ນ ຊິປ່ຽນໃຫ້. ເຈົ້າ ເຈົ້າ. ຈັກຫັ້ນເນາະ ອັນນັ້ນນະ. ຂໍແຕ່ວ່າມັນຈັກຊະກ່ອນ. ມີແຕ່ວ່າໃຫ້ເຈົ້າອັນ ມີແຕ່ເຮົາໄປເຄັ່ງໂສ້ຂຶ້ນຕື່ມຈັກໜ້ອຍ. ເຈົ້າ ເຈົ້າ. ໄປເຄັ່ງໂສ້ຕື່ມຈັກໜ້ອຍ. ຊື້ອັນກ່ອນຊິຕິດໄດ້ນະ ກໍຄືນີ້ມັນຫຼາຍຢ່າງບໍ່ທົ່ວໄດ້ ໃສ່ມື້ເຊົ້ານັ້ນນະ. ພໍດີໝົດ 500,000 ປາຍ. ມັນ 500,000 ປາຍ. ມັນມີບັກຫຼາຍຢ່າງໄດ້ຖ່າຍ ເດ້ ນຳພໍ່ນຳແມ່ນຳໄວ້ນຳເນາະ. ແຕ່ວ່າເມື່ອເຫັນວ່າມັນໄດ້ກໍຊິຂີ່ໄດ້ນີ້ນະ. ເຈົ້າ ເຈົ້າ ເຈົ້າ. ກໍໄດ້ຖ່າຍລະ. ເອົາມືລົງແດ່ ໃຫ້ພໍ່ໃຫ້ແມ່ເຫັນແດ່. ໄປປະມານນ້ອງສີ່ຫ້າຢ່າງພຸ້ນລະ ແຕ່ຕໍ່ໜ້າໄປແລ້ວ ອັນນີ້ໃຫ້ເອົາມາໃຫ້ເຈົ້າໃຊ້ພໍແກ້ໄຂຊື່ໆ. ພໍແກ້ໄຂໄປກ່ອນ ເພາະວ່າ ໄປຕະຫຼາດຕະລີໄດ້. ເພາະວ່າເຮົາຊິສ້ອມບາດດຽວມັນກໍເບິດຫຼາຍຢ່າງ. ໄດ້ຄຳເທື່ອໜ້າລະ ລະມັນຕ້ອງໄດ້ຜ່າຈັກ. ຍັງເງິນ 200,000 ເຈົ້າຊິເອົານຳເທົ່າໃດ? ເຮົາບໍ່ເອົາດອກ. ຄືເຮົາເວົ້າຫັ້ນແຫຼະ. ບໍ່ເອົາ ບໍ່ເອົາ. ເງິນຄຳນັ້ນແຫຼະ ໃຫ້ເຈົ້າເກັບໄວ້ຊື້ເຂົ້າຊື້ນ້ຳກິນ. ກໍຄືເວົ້າຫັ້ນແຫຼະ. ຈົກຖົງໃສ່ກະເຮັດໃຫ້ເຈົ້າຊື່ໆ ບໍ່ໄດ້ ເຮົາແປງໃຫ້ ບໍ່ໄດ້ຫວັງຜົນປະໂຫຍດຫຍັງ. ຄັນວ່າໝົດປັນຍາ ຂ້ອຍກໍຊິເອົາມັນຕົ້ນໃຫ້ເຈົ້າແລ້ວ. ເຮົາບໍ່ເອົາດອກ. ໃຫ້ໄລ່ນີ້ ຂ້ອຍຄິດໃນໃຈ. ບໍ່ໄດ້ ເຮົາບໍ່ເອົາດອກ. ເຈົ້າ ຄະແນນວ່າເຈົ້າມີຢູ່ມີກິນ. ເວລາຄັບຂັນກໍເບິ່ງດຽວໄປ. ໝົດປັນຍາໄປເລີຍເດ້ ຂ້ອຍກໍໄດ້ວ່າແນວນັ້ນ. ແມ່ນ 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 ແມ່ນ. ຄິດໃໝ່. ເຈົ້າ. ຄືເວົ້ານະ ເຮົາກໍບໍ່ໄດ້ວ່າຢາກໄດ້ຢາກຫຍັງນຳເຈົ້າດອກ. ໂດຍ ໂດຍ ໂດຍ. ຄະແນນວ່າເຈົ້າມີຢູ່ມີກິນ ພໍ່ແມ່ຊ່ວຍ. ອັນນີ້ກໍລວມຄ່າໃຊ້ຈ່າຍໄປກໍໝົດຢູ່ 500,000 ປາຍ ຊື້ເຄື່ອງອະຫຼອກອະໄຫຼ່ ແລ້ວກໍກ່ຽວຫົວຖອກຫົວທຽນ ເຮົາກໍເຮັດໝົດ. ອໍ ກີ້ນີ້ຂ້ອຍກໍເຮັດຫົວທຽນແລ້ວກໍ ອັນນີ້ນີ້ ເຮົາມີແຕ່ວ່າພີເພາະທີ່ວ່າເຮົາໄດ້ເງິນໄດ້ທອງ ແລ້ວເຮົາຢາກຊື້ນະໃຫ້ ຊື້ອັນແຫຼະ ເອົາ. ແຕ່ວ່າພາກສ່ວນນີ້ລະແມ່ນວ່າຜູ້ໃຫຍ່ເພິ່ນຍັງບໍ່ທັນຊ່ອຍ ກໍແມ່ນວ່າເຮົາຈົກເງິນຖົງຕົວເອງ. ໂດຍ ໂດຍ ໂດຍ. ສະເຕີມັນຫ້ຽນ. ໂສ້ສະເຕີຫ້ຽນຫຼາຍແລ້ວ. ມັນຕະຫຼາດຕະຫຼາດນັ້ນ ສະເຕີມັນໄດ້. ສາທຸ ເພາະວ່າເຮົາໃຊ້ວຽກໜັກບໍ່ໄດ້. ເວລາເຮົາບືນຄອຍກໍຄືອັນກີ້ນີ້ນະ. ຕະຫຼາດຕະຫຼາດໄປລະ ບືນຕະຫຼາດຕະຫຼາດ ຕະຫຼາດ ສະເຕີມັນໝົດ. ມັນກໍບໍ່ດົນດອກ ໄດ້ເງິນໄດ້ຄຳຈັ່ງຊິເຮັດແປງໃຫ້ຈຸບເຈືອ. ໂດຍ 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 ນຳພໍ່ນຳແມ່. ເງິນນັ້ນ 250,000 ລະແມ່ນວ່າຕຽມແປງລົດນີ້ບໍ່? ວ່າຊິວ່າ ກໍມັນມີເທົ່ານັ້ນ ວ່ານັ້ນລະ ເກັບມ້ຽນ ຖອນມ້ຽນ. ອະໄລກໍມັນ ມັນແພງ ນັ້ນແຫຼະ. ມັນແພງ. ຕຽມແປງລົດຫັ້ນເນາະ. ໂອ້ໂຫ ລູກສາວກໍໄດ້. ນີ້ແຫຼະພີ່ນ້ອງເອີຍ ແຕ່ຄັນຊ້ຳເດີ ຍັງແມ່ນທີ່ຈະຫາ ແມ່ນແທ້ ເຄື່ອງຄູ່ມື້ນີ້ເຫັນ ນັອດບໍ່ມີນັອດລະພັນແລ້ວວ່າແນວນັ້ນຊະ ນັອດກໍໄດ້. ເປັນໃດ ດີໃຈບໍ່ໄດ້ລົດ? ໂອ້ ເວົ້າ ກໍສ່ຳດຽວກັບໄດ້ຄູ່ຜູ້ໜຶ່ງພຸ້ນແຫຼະ ວ່າແນວນັ້ນຊະ. ແມ່ນແທ້ເນາະ ຄື ສົມມຸດວ່າ ການໄປການມານີ້ແຫຼ້ວ ການໄປການມາເຮົາໃຊ້ວຽກໃຊ້ງານມັນຂາດບໍ່ໄດ້ຊຸມື້ນີ້. ລົງໄປຕະຫຼາດ ພະເປ້ຕອງເປັນເປົາຜູ້ໄປເອົາ. ໜໍ່ໝອກໜໍ່ໄມ້ ອັນນັ້ນອັນນີ້ລົງໄປ. ກໍມີແຕ່ຄືເວົ້ານະ ມີແຕ່ ເຈົ້າ ໂດຍ ຫາເງິນໄດ້ເຮົາກໍ ເຮົາຊິເບິ່ງໂສ້ສະເຕີມາໃຫ້. ເຈົ້າ ລາຄາກໍຖືກຢູ່ 220,000 ໂສ້ສະເຕີ. ອໍ ເບິ່ງເອົາ ຫາເງິນໄດ້ລະຈິກເສຍນັ້ນ ໜຶ່ງມາກໍຢາກໄດ້ໂທລະສັບໃຫ້ເພິ່ນແດ່ພີ່ນ້ອງເອີຍ ເພາະວ່າເວລາມີວຽກມີງານເນາະ ສະໄໝຊຸມື້ນີ້ສິ່ງທີ່ຂາດບໍ່ໄດ້ ໜຶ່ງ ລົດຈັກ ສອງມາແລ້ວແມ່ນໂທລະສັບ ສອງຢ່າງ ຂາດບໍ່ໄດ້ ສຳຄັນ ສະໄໝຊຸມື້ນີ້. ຖ້າແມ່ນວ່າຂາດສອງຢ່າງນີ້ ສ່ຳກັນກັບຄົນຫູໜວກຕາບອດ. ແທ້ ແມ່ນແຫຼະ ພຸ້ນແຫຼະ ມາທຽບ ຄັນວ່າມີຜູ້ໃຫຍ່ຊ່ອຍເຫຼືອນີ້ ເຈົ້າຢາກໃຫ້ຊ່ອຍຫຍັງຫຼາຍກວ່າໝູ່? ແລ້ວກໍຄືເຫັນນີ້ແຫຼະ ເງິນຄຳຫັ້ນແຫຼະ ວ່າແນວນັ້ນຊະ ເຮັດສ້າງເຮືອນຊານນີ້ແຫຼະ. ເອົາທີ່ວ່າແບບຈຳເປັນ ທີ່ວ່າ ເອົາບ່ອນຢູ່ ບ່ອນໃດໆນະ ແລ້ວແຕ່ເຈົ້າເລືອກເອົານະ. ສິ່ງທີ່ເຮົາຈຳເປັນທີ່ສຸດ ກໍຢາກໄດ້ເຮືອນນະ ໃຫ້ລູກຢູ່ນີ້ ວ່າບ່ອນມັນອັນນັ້ນຊະ ຈັກສອງຫ້ອງນີ້ນະ ບໍ່ໄດ້ຫຼາຍກໍໄດ້ ຈັກສອງຫ້ອງນີ້ໃຫ້ລູກຢູ່ນີ້. ເປັນເຮືອນໄມ້ເຮືອນຕອກເອົາເນາະ. ຢາກໄດ້ເຮືອນຕ່ຳຫັ້ນນະ ເຮືອນດິນນີ້ ວ່າແນວນັ້ນຊະ ໃຫ້ມັນລົງ ລົງງ່າຍ ລົງຕາລ່າງນີ້ກໍໄດ້. ແມ່ນແລ້ວ ແມ່ນແຫຼະ. ບັດນີ້ລະ ຕາມເຮົາຄິດແບບນີ້ ຕາມເຮົາຄິດເນາະ. ໂດຍ ພາກສ່ວນ ຄືສົມມຸດວ່າເຮົາເຮັດເຮືອນດິນນີ້ ຄ່າໃຊ້ຈ່າຍມັນກໍຊິສູງ. ບັດນີ້ຖ້າມີຜູ້ໃຫຍ່ໃຈດີ ເພິ່ນນັ້ນເມດຕາ ເພິ່ນຢາກຊ່ອຍເຫຼືອເນາະ. ຫຼັກໆເລີຍແມ່ນວ່າເຮົາຢາກໄດ້ໃຫ້ເຈົ້າ ຢາກໃຫ້ໄດ້ລົດຈັກ. ກໍຕົວນີ້ແຫຼະ ບ່ອນສຳຄັນແມ່ນ ໜຶ່ງມາແລ້ວແມ່ນວ່າບ່ອນໄປຫາຢູ່ຫາກິນ ຫາເງິນຫາທອງເຮົາລະແມ່ນຢູ່ນຳລົດນີ້. ແມ່ນ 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 ແມ່ນ. ຍົກຕົວຢ່າງ ມື້ນີ້ເຮົາໄດ້ກ້ວຍບໍ່ ໄດ້ໃບຕອງບໍ່ ເຮົາກໍໃຊ້ລົດຈັກນີ້ລົງຕະຫຼາດ. ສາທຸແຫຼະ ແຄ່ຄິດແນວນັ້ນ ເພາະວ່າລົດຈັກນີ້ ຄືຄັນເກົ່ານີ້ ຄືພີ່ນ້ອງເຫັນເນາະ ມັນໂຊມຫຼາຍ ທາງໃໝ່ເພິ່ນແລ່ນຂຶ້ນໂນ່ນຂຶ້ນນີ້ກໍຕາຕະຫຼາດຕະຫຼາດຕະຫຼາດໄປຢູ່. ຫຼັກໆເລີຍກໍຕາມບ່າວຄຳຄິດກໍຢາກໃຫ້ລຸງໃໝ່ໄດ້ລົດໃໝ່ຈັກຄັນໜຶ່ງເນາະ ແລ້ວກໍພາກສ່ວນເຮືອນຊານກໍແມ່ນວ່າ ເກົ່າກໍເອົານະ ມັນໄຄກວ່ານີ້ນະ ກໍ ຄືອັນພີ່ນ້ອງເຫັນຫັ້ນແຫຼະ. ຕາມທີ່ບ່າວຄຳຄິດ ຢາກໄດ້ກໍແມ່ນວ່າຢາກໄດ້ຝາ ພໍ່ແມ່ບໍ່ລືມຊາດ ຝາເຮືອນຝາຊານເນາະ ສ້ອມແປງໃຫ້ເພິ່ນ ສັ່ງໄປຕາຍກໍໄປນະ ເບື້ອງຕົ້ນຊະກ່ອນ ເບິ່ງ ສ້ອມເຮືອນສ້ອມຊານ ແນ່ໃຫ້ນະ ວ່າແນວນັ້ນນະ ຊ່ວຍເຫຼືອຈຸນເຈືອ. ເພາະວ່າພາກສ່ວນອັນລົດມັນກໍສຳຄັນ. ໂອ້ ການໄປການມາ ໂຕນີ້ແລ່ນງ່າຍວ່າແນວນັ້ນນະ. ໂຕນີ້ແຫຼະແກ້ແລ່ນແກ້ງ່າຍ. ແມ່ນ ສະໄໝຊຸມື້ນີ້ສຳຄັນທີ່ສຸດ ສ່ຳແຂ້ງສ່ຳຂາ. ເງິນກໍຢູ່ນຳມັນນີ້ວ່າ ແມ່ນ ນຳເພິ່ນນີ້ ພາໄປຫາເງິນກໍໄດ້ໄວ. ເປັນໃດ ດີໃຈເນາະ? ໂອ້ ດີໃຈແຫຼະ ສຳຄູ່ຜູ້ໜຶ່ງຜູ້ນາວວ່າແນວນັ້ນ. ຕອນຕົວະເດ້ ຕອນຕົວະບໍ່ໄດ້ເດ້ ເຮັດຈັ່ງໃດ? ໂອ້ ຕົວະບໍ່ໄດ້ກໍ ໂອ້ ໝົດຄວາມຫວັງຫັ້ນແຫຼະ ເອົາວ່ານັ້ນນະ. ຄິດຄູ່ມື້ນີ້ກໍພູມໃຈ ດີໃຈຢູ່ໄດ໋ ສຳນຶກ ໂອ້ ສ່ຳດຽວກັບເທດສູດພຸ້ນແຫຼະ ວ່ານຶກໃສ່ວ່ານັ້ນນະ. ຕອນຕົວະວ່າລົດແປງບໍ່ໄດ້ ໂອ້ ຫ່ຽວແລ້ວເນາະ. ໂອ້ ໜ້າຫ່ຽວແລ້ວ ຄິດວ່າ ໂອ້ ເອົາຫຍັງເດ້ ເດີນໄປຫັ້ນນະ. ເສັ້ນທາງເຮົາໂຕນີ້ວ່ານັ້ນນະ ຖະໜົນຫົນທາງ. ໂດຍ ໂດຍ. ເປັນຈັ່ງໃດ ດີໃຈເນາະ? ໂອ້ ດີໃຈຫັ້ນແຫຼະ. ຂອບຄຸນນຳ ເອົາຄຳແລ້ວກໍຍັງພໍ່ໃຫຍ່ບ້ານເນາະ ວ່າແນວນັ້ນ. ໂດຍ ແມ່ນລະ ມາເຮືອນມາຊານ ມາເບິ່ງຄວາມທຸກຍາກນີ້ແຫຼະ. ໂດຍ ໃຫ້ເພິ່ນພາພົ້ນພາວິນແດ່ ມັນທຸກມັນຍາກນີ້. ໂດຍ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນຢູ່ດີມີແຮງ ບໍ່ເຈັບບໍ່ໄຂ້ ບໍ່ຕາຍຈັກເທື່ອພຸ້ນແຫຼະວ່າແນວນັ້ນ. ສາທຸ ຄືກັນຫັ້ນລະ ເຮັດໄດ້ໃດ ຄົນເຮົາ ພໍ່ແມ່ເອີຍ ເບິ່ງກັນໄປ. ລູກກໍເປັນເປ້ຍເປັນລ້ອຍ ເປັນອຳມະພາດນີ້. ຜູ້ຍິງຜູ້ຊາຍກໍຍັງໄຄແດ່ ໄປໄດ້ມາໄດ້ແດ່. ໂດຍ ໝົດມື້ໝົດເວັນກໍໄດ້ ອັນນີ້ໄປບໍ່ຮອດຊົ່ວໂມງ 2 ຊົ່ວໂມງ ຟ້າວມາຫາ. ຢາກເຂົາເຮັດໃນນັ້ນໃນນີ້. ຄັນວ່າເຮົາປະເຮືອນ ພັດປະບໍ່ໄດ້ ຫ່ວງເນາະ. ຫ່ວງນຳລູກສາວ ຫ່ວງລູກສາວ ແລະ ເຄື່ອງຂ້ອຍກໍບໍ່ຫ່ວງເດ້ ເຄື່ອງຂອງຝັງ. ໂດຍ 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 ຄັນເປັນຜູ້ຊາຍໃຄໄດ້. ຜູ້ອື່ນມາເຮັດ ເພາະລູກມີລູກ ເພາະວ່າພໍ່ນອນນຳລູກ ຊິບໍ່ຕາຍບໍ່ນີ້ນາ. ໂຕນີ້ແຫຼະສຳຄັນ. ແມ່ນ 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 ແມ່ນລະ ໂຕນີ້ແຫຼະສຳຄັນ. ເຮົາຫ່ວງເນາະ. ແມ່ນລະ ແມ່ນລະ ແມ່ນລະ. ເວລາຄັນວ່າໄປເຮັດວຽກ ໄປເບິດມື້ກໍໄປບໍ່ໄດ້ ບາດ ໄປເດີນຊົ່ວໂມງ ຍອດມາ. ເຮົາເຫັນແລ້ວເດ້ ຄົນອື່ນ ຄົນຂີ້ເຫຼົ້າມາ ຈົນ ໂດຍ ໂດຍ ຢາກນອນນຳຫັ້ນນາ ວ່າແນວນັ້ນນະ. ໂດຍ ໂດຍ ຈົນໄດ້ຜິດໄດ້ຖຽງດຽວນຳເຮືອນນີ້. ເອົາ ເອົາ ແນວໃດກໍສູ້ໆ ເຮັດແນວໃດ. ໂດຍ ໂດຍ. ເອົາ ຊິພາພີ່ພານ້ອງເບິ່ງຕື່ມອີກເນາະ. ເຮືອນລຸງໃໝ່ ພີ່ນ້ອງ ກໍຄືຄລິບກ່ອນທີ່ບ່າວຄຳລົງໄປວານນີ້ ພີ່ນ້ອງເອີຍ. ຫຼັກໆເລີຍເນາະ ຖ້າມີຜູ້ໃຫຍ່ໃຈດີ ຖືວ່າເມດຕາສົງສານ ກໍບ່າວຄຳຢາກສ້ອມເຮືອນ ຕອນນີ້ກໍລົດຈັກທາງເພິ່ນກໍໄດ້ແລ້ວ ກໍຍັງເຫຼືອແຕ່ດອກໄຟໂຊລາ ພີ່ນ້ອງເອີຍ. ຕອນນີ້ຄືບ່າວຄຳທີ່ຢາກໄດ້ ກໍຢາກໄດ້ດອກໄຟໂຊລາມາຕິດໃຫ້ທາງລຸງໃໝ່ເນາະ ພໍໄດ້ມີແສງສະຫວ່າງໃນຍາມກາງຄ່ຳກາງຄືນ. ເຮືອນຊານກໍຄືທຸກຄົນເຫັນເນາະ ຝາເປັນຫຍັງກໍບໍ່ມີ ເວລາຝົນຕົກມາກໍຊິພະເຂົ້າໃນນະ ພີ່ນ້ອງເອີຍ. ເຈົ້າ ອັນນີ້ລະຊີວິດເນາະ ເຮັດແນວໃດ? ສູ້ ເພິ່ນກະສູ້ເພື່ອລູກເພື່ອເຕົ້າເນາະ ເຮັດແນວໃດ? ຖ້າຜູ້ໜຶ່ງຜູ້ດຽວກະຊິບໍ່ປານນີ້ພີ່ນ້ອງ. ໂອ້ ປົບໄປແລ້ວ. ອັນນີ້ສູ້ຍ້ອນລູກຍ້ອນເຕົ້າ. ອັນນີ້ກໍເປັນອີກເຄສໜຶ່ງເນາະ ທີ່ວ່າບ່າວຄຳມາຖ່າຍທຳ ອັນນີ້ກໍຖືວ່າເປັນຄລິບທີສອງພີ່ນ້ອງເອີຍ ຫຼັງຈາກທີ່ວ່າສ້ອມລົດສ້ອມລາງໃຫ້ເພິ່ນແລ້ວ ແລ້ວກໍເອົາມາສົ່ງເນາະ ມາສົ່ງລົງໃໝ່ ເພາະວ່າໜຶ່ງມາກໍ ຄັນຊິເວົ້າແລ້ວກໍສ່ຳແຂ້ງສ່ຳຂາເພິ່ນເນາະ ເວລາໄປຕະຫຼາດຕະລີ ຫາຢູ່ຫາກິນ ຫາເງິນຫາຄຳ ແມ່ນອາໄສລົດຄັນດຽວ. ຕອນນີ້ກໍຍັງຂາດສະເຕີລົດເນາະ ກໍບ່າວຄຳກໍຊິພີເພາະໄປ ຫາເກັບເລັກເກັບນ້ອຍຕາມທີ່ທຸກຄົນເຫັນແຫຼະເນາະ. ບ່າວຄຳກໍບໍ່ໄດ້ລ່ຳໄດ້ລວຍ ແຕ່ວ່າອັນໃດເຮົາພໍຊ່ອຍໄດ້ ເຮົາກໍຊ່ອຍໄປພີ່ນ້ອງເອີຍ ເກີດມາຊາດດຽວ. ກໍຂໍຝາກພີ່ຝາກນ້ອງເດີເນາະ ຝາກຜູ້ໃຫຍ່ໃຈດີທ່ານໃດທີ່ວ່າຢາກອຸປະຖຳ ຢາກຊ່ອຍເຫຼືອພີ່ນ້ອງເອີຍ. ບາງຄົນກໍຊິບໍ່ເຂົ້າໃຈ ບ່າວຄຳກໍວ່າສ້າງພາບສ້າງຫຍັງ ຖ້າຢາກເບິ່ງຕົວຈິງກໍມາພີ່ນ້ອງເອີຍ ມາພິສູດ. ສຳລັບບ່າວຄຳກໍຄືທຸກຄົນເຫັນນຳຮູນຳຄລິບເນາະ ເຮືອນຊານກໍບໍ່ແລ້ວຄືກັນເນາະ. ສ່ວນທີ່ວ່າແບ່ງປັນບາງສ່ວນກໍແມ່ນວ່າຜູ້ໃຫຍ່ເນາະ ກໍຂໍຂອບບຸນຂອບຄຸນເໝິດສູ່ຄູ່ສູ່ຄົນທີ່ວ່າຊ່ອຍເຫຼືອຫຼາຍໆເຄສ ຫຼາຍໆຄອບຄົວທີ່ບ່າວຄຳໄປຊ່ອຍເຫຼືອເນາະ. ພິເສດກໍແມ່ນທາງເອື້ອຍແກ້ວເນາະ ເອື້ອຍແກ້ວທີ່ວ່າຢູ່ປະເທດຈໍເຈຍ ກໍຂໍຂອບບຸນຂອບຄຸນເນາະ ທີ່ວ່າເພິ່ນຊ່ອຍເຫຼືອຫຼາຍໆຄອບຄົວ ຫຼາຍໆເຄສທີ່ຜ່ານມາພີ່ນ້ອງເອີຍ. ຄລິບນີ້ກໍປະມານນີ້ພີ່ນ້ອງເອີຍ ກໍລໍຕິດຕາມໄປເນາະວ່າ ທາງຄອບຄົວຂອງລຸງໃໝ່ເນາະ ກໍຊິມີຫຍັງເກີດຂຶ້ນເນາະ ຫຼືວ່າມີຂ່າວດີຫຍັງເກີດຂຶ້ນ ກໍລໍຕິດຕາມໄປພີ່ນ້ອງເອີຍ. ບ່າວຄຳກໍຊິພະຍາຍາມມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນເນາະ. ຂອບໃຈທຸກຄົນໝົດສູ່ຄູ່ທຸກຄົນເນາະ. ບາຍບາຍທຸກຄົນ.